ລິບວິດີໂອນີ້ຈະພາທຸກຄົນມາເບິ່ງການຂຶ້ນຂອງບິດຄອຍ ແລະກະປັດໄຈໃນຊ່ວງນີ້ເນາະ ທີ່ເຮັດໃຫ້ບິດຄອຍຈະກັບຂຶ້ນມາເປັນຂາຂຶ້ນ ຫຼືຕະຫຼາດຂຽວ ຫຼືຈະກັບໄປຮອດ ພຸ່ງຂຶ້ນໄປຮອດ 250,000 ຄືທີ່ນັກລົງທຶນຫຼາຍໆຄົນເວົ້າໄວ້ເນາະ ຫຼືວ່ານັກວິເຄາະຫຼາຍໆຄົນເວົ້າໄວ້ໃນຊ່ວງນີ້ເນາະ. ມາເບິ່ງກັນດີກວ່າທຸກຄົນວ່າ ປັດໄຈໃດທີ່ຈະເຮັດໃຫ້ມັນຂຶ້ນໄປໄດ້ຂະໜາດນັ້ນ ຫຼືມັນຈະຂຶ້ນໄດ້ຈິງບໍ່? ແຕ່ກ່ອນຈະໄປເບິ່ງປັດໄຈປັດຈຸບັນເນາະ ດຽວພາທຸກຄົນໄປເບິ່ງປັດໄຈໃນອະດີດດີກວ່າ ຄັນທຸກຄົນຍັງຈື່ໄດ້ເນາະ. ເຮົາເອົາໃນຊ່ວງໂຄວິດຊະ ຄືຊິແມ່ນລາຄາ 64,000 ທີ່ເຮັດໃຫ້ຫຼາຍໆຄົນຮູ້ຈັກກັບບິດຄອຍເນາະ ຄື 1 ບິດຄອຍ 1 ລ້ານບາດໃນຊ່ວງນັ້ນເນາະ. ຫຼາຍຄົນອາດຈະຄິດວ່າ ມີຫຍັງວ່າຮອດ 1 ລ້ານບາດຫຍັງຊີ້ນະ. ອັນນີ້ແມ່ນເຮົາ ແມ່ນເຮົາ ເພາະວ່າທຸກຄົນ ແມ່ນເຮົາເອງ ໂຕເຮົາເອງເນາະ. ຈາກລາຄາປະມານ 64,000 64,000 ເຮົາໄລ່ເປັນແລງເອົາເນາະ ແລງ 60,000 ຊ່ວງ 60,000 ແລ້ວຕົກລົງມາຮອດ 30,000 ໃນອາທິດດຽວ ທີ່ແທ່ງຍາວໆແບບນີ້ທຸກຄົນເນາະ ອາທິດດຽວ. ເພາະກຣາຟທີ່ເປີດຢູ່ນີ້ເປັນກຣາຟອາທິດທີ່ໃຫ້ທຸກຄົນເບິ່ງນີ້ເນາະ ເປັນມື້ດຽວ. ຊ່ວງນີ້ແມ່ນຊ່ວງທີ່ລັດຖະບານ ຫຼືວ່າຫຼາຍໆປະເທດແບນບິດຄອຍ ບໍ່ໃຫ້ຊື້ ບໍ່ໃຫ້ຂາຍ. ແຕ່ຊ່ວງນີ້ຍັງມີມ້າຂາວ ພະເອກມ້າຂາວເຂົ້າມາ ນັ້ນຄືເອລຊາວາດໍ ເອລຊາວາດໍເຂົ້າມາຊື້ຢູ່ຊ່ວງນີ້ ເຮັດໃຫ້ຕະຫຼາດເຮຮາກັບຂຶ້ນໄປ ອາດຈະມີໂອກາດຂຶ້ນມາຈົນປະມານຮອດ 67,000 68,000 ກັບໄປທີ່ແລງ 60,000 ອີກເທື່ອໜຶ່ງ. ແລ້ວເຫດການລົງມາ ຫຼາຍຄົນອາດຈະຄິດວ່າອັນນີ້ມັນໄຊເຄິລຂອງມັນ ຄັນຕາມຟີໂບນັດຊີກໍຕ້ອງລົງມາປະມານ 80% ຫຼືອີ່ຫຍັງປະມານນີ້ຕາມວ່າເນາະ. ແຕ່ວ່າສິ່ງທີ່ຈະເຮັດໃຫ້ມັນເກີດຂຶ້ນຈິງນັ້ນກໍຄືປັດໄຈພາຍນອກ ທີ່ເຮົາເວົ້າກັນຢູ່ນີ້ເນາະ ຈາກລາຄາຢູ່ນີ້ຕົກລົງມາພັບໆໆໆ ຮອດນີ້ ຄັນທຸກຄົນຍັງຈື່ໄດ້ ຊ່ວງນັ້ນແມ່ນການລົ້ມຂອງຕະຫຼາດ FTX ຫຼືຫຼຽນອີ່ຫຍັງ FTX ແມ່ນບໍ່? ຄັນຈື່ບໍ່ຜິດ ທີ່ວ່າລົ້ມຫຼາຍໆ ເພາະເຮົາບໍ່ໄດ້ລົງທຶນນຳເຂົາເຈົ້າເນາະ ແຕ່ເຮົາຕິດຕາມຂ່າວເບິ່ງ ເຂົ້າມາຕະຫຼາດລົ້ມ ລົ້ມລົງມາ ຫຼາຍຄົນສິ້ນຫວັງແຮງ ເພາະວ່າກະດານ FTX ຫຼາຍຄົນຢູ່ໃນຫັ້ນ ແລະບາງຄົນຂ້າຕົວຕາຍເລີຍກໍມີເນາະ ໃນຊ່ວງນີ້ ຖ້າທຸກຄົນຍັງເຫັນຢູ່ເນາະ. ລະຕະຫຼາດເລື່ອຍລົງມາໃນລາຄາແລງປະມານ 10,000 10,000 20,000 ນີ້ແລງຢູ່ປະມານນີ້ເນາະ ແຕ່ຕ່ຳເຕ້ຍເລ້ຍດິນສຸດໆກໍປະມານ 15,000 16,000 ຂ້າພະເຈົ້າບໍ່ໄດ້ເກັບເນາະ ຂໍບອກ ຫຼາຍຄົນອາດຊິຄິດວ່າຂ້ອຍເກັບ ບໍ່ໄດ້ເກັບ. ຕະຫຼາດຕ່ຳເຕ້ຍລົງມາເຮັດໃຫ້ຫຼາຍໆຄົນເລີ່ມກັງວົນ ເພາະວ່າຊ່ວງນັ້ນຕະຫຼາດຄຣິບໂຕກໍບໍ່ມີໃຜມາແບກມາອຸ້ມຢູ່ແລ້ວ ຫຼັງຈາກທີ່ລັດຖະບານແບນປັບໆໆໆແລ້ວ ຍັງມາກະດານລົ້ມອີກ ຫຼາຍຄົນກໍເລີຍສິ້ນຫວັງແຮງໃນຊ່ວງນີ້ເນາະ ລົງມາປະມານຮອດ 15,000 16,000 ແລະໄຫຼຢູ່ນີ້ໄປເລື້ອຍໆ ແລ້ວຕະຫຼາດຫຼັງຈາກທີ່ເລື້ອຍໆກັນມາດົນເຕີບ ຂຶ້ນຈາກແລງໜຶ່ງ ປະມານແລງແຖວໆ 15,000 ເນາະ 15,000 ກັບຂຶ້ນມາປະມານແຖວໆນີ້ແຫຼະທຸກຄົນ ເລ່ນໆເລື້ອຍໆກັນຢູ່ປະມານແຖວນີ້ 12,000 ແລງ 20,000 ອະ ຈາກແລງ 10,000 ຂຶ້ນມາປະມານແລງ 20,000. ຊ່ວງນີ້ຫຼັງຈາກທີ່ກະດານລົ້ມ ຖືກບໍ່? ຫຼາຍຄົນອາດຈະແບບວ່າຮັບຮູ້ຢູ່ແລ້ວວ່າແບບວ່າ ບິດຄອຍບໍ່ໄດ້ມີສ່ວນກ່ຽວຂ້ອງຫຍັງກະດານ FTX ເພາະຫຼາຍຄົນຄິດວ່າກະດານ FTX ລົ້ມ ດຽວບິດຄອຍກໍລົ້ມ ເພາະຫຼັງຈາກທີ່ມັນລົ້ມແລ້ວ ແບບຫຼາຍຄົນກໍຮູ້ແບບແລ້ວວ່າມັນບໍ່ໄດ້ກ່ຽວຂ້ອງກັນເນາະ ຫຼາຍຄົນກໍເລີ່ມກັບເຂົ້າມາ DCA ເຮັດການຊື້ ແລະຊ່ວງນີ້ພໍດີເກີດຊ່ວງທີ່ ຄັນທຸກຄົນຍັງຈື່ໄດ້ເນາະ ທະນາຄານ Silicon Valley ລົ້ມ ຫຼືວິກິດທະນາຄານໃນປີ 2023 ນັກລົງທຶນຫຼາຍຄົນຮູ້ວ່າລະບົບທະນາຄານລົ້ມ ເລີ່ມໜີຈາກເງິນຟຽດກັບມາຫາບິດຄອຍທີ່ເປັນຊັບສິນທີ່ຢູ່ນອກລະບົບ. ຊ່ວງນີ້ເປັນຊ່ວງທີ່ເກັບສະສົມຂອງຫຼາຍໆຄົນ ທັງນັກລົງທຶນລາຍໃຫຍ່ ທັງນັກລົງທຶນລາຍຍ່ອຍ ເລີ່ມມີການຈັບຕາເບິ່ງບິດຄອຍວ່າເປັນທອງຄຳດິຈິຕອນ ທີ່ສາມາດເຮັດໃຫ້ເຂົາເຈົ້າໜີລະບົບທີ່ມັນບໍ່ມີຄວາມແນ່ນອນເນາະ ເລີ່ມຊອກຫາແນວທາງໃໝ່. ຈາກແລງປະມານ 30,000 ຈົນມາຮອດຂຶ້ນໄປແຖວໆ 40,000 ຄັນທຸກຄົນຍັງຈື່ໄດ້ເນາະ. ອັນນີ້ແມ່ນຕົ້ນປີ ທ້າຍປີ 23 ຕົ້ນປີ 24 ຄັນທຸກຄົນຍັງຈື່ໄດ້ ຊ່ວງນັ້ນແມ່ນຊ່ວງທີ່ມີການຍື່ນ ETF ເນາະ ຍື່ນ ETF ຈາກ BlackRock Fidelity ແລະກະ ARK Invest ທີ່ຍື່ນກັບ ກລຕ ສະຫະລັດ ທີ່ຍື່ນຂໍເປີດ ETF ຫຼືວ່າ ETF ໃນຄຣິບໂຕນີ້ນະ ແຕ່ວ່າບິດຄອຍເນາະ ທີ່ເຂົາເຈົ້າຍື່ນກັນຫັ້ນນະ ກໍຄື Bitcoin Spot ETF ເພື່ອໃຫ້ພວກທີ່ໃຊ້ງານຕະຫຼາດຫຸ້ນ ໄດ້ມີການເຂົ້າມາຊື້ໂດຍທີ່ຜ່ານ ກລຕ ຂອງສະຫະລັດຫັ້ນແຫຼະ ເຂົ້າມາຊື້ຄຣິບໂຕໂດຍຜ່ານຕະຫຼາດຫຸ້ນເນາະ. ຫຼາຍນັກລົງທຶນກໍເລີ່ມມີຄວາມຫວັງວ່າຈະມີເງິນຈາກຕະຫຼາດຫຸ້ນ ຫຼືຄົນທີ່ໃຊ້ຕະຫຼາດຫຸ້ນດັ້ງເດີມຫັ້ນນະ ໄຫຼເຂົ້າມາໃນຕະຫຼາດຄຣິບໂຕເຄີເຣນຊີເນາະ. ໃນຊ່ວງນີ້ຄົນຊື້ໃນແລງປະມານ 40,000 ຖັດມາອີກປະມານໜຶ່ງ ຫຼັງຈາກທີ່ເຮັດການຍື່ນ ETF ໄປແລ້ວ ຊ່ວງນັ້ນເນາະ ເລີ່ມມີການອະນຸມັດ ຊ່ວງນັ້ນເລີ່ມມີການອະນຸມັດກອງທຶນ ETF ພ້ອມກັບ halving ທີ່ຈະເກີດຂຶ້ນ ແລງກໍເລີຍໂດດຂຶ້ນມາຈາກ 40,000 ໄປທີ່ແລງ 60,000 ເຮົາໄລ່ 60,000 ອາດຈະບໍ່ໄຫຼ ເພາະວ່າມັນເປັນ ອັນ ເຂົາເຈົ້າເອີ້ນຫຍັງ ຂ້ອຍເອີ້ນບັກຂອງຕະຫຼາດເນາະ ເພາະວ່າເວລາທີ່ມີປັດໄຈອີ່ຫຍັງແລ້ວມັນຈະເກີນເບີກຫັ້ນນະທຸກຄົນເນາະ, ມັນຈະເກີນເບີກອອກໄປຈາກແລ່ງ ມັນໄຫຼຂຶ້ນໄປແລ້ວມັນກໍລົງມາຫັ້ນນະ. ຫຼາຍຄົນອາດຈະບອກວ່າເມົາໂດດຕະຫຼາດອີ່ຫຍັງປະມານນີ້ ເມົາເຂົ້າຕະຫຼາດອີ່ຫຍັງປະມານນີ້ຫັ້ນນະເນາະ, ແມ່ນແບບ ຂ້ອຍເອີ້ນວ່າບັກຕະຫຼາດ ຂ້ອຍບໍ່ຮູ້ວ່າຕ້ອງເອີ້ນຫຍັງ. ຈາກແລ່ງປະມານນີ້ແຫຼະທຸກຄົນ ເຮົາເອົາ 50,000 ຫາ 60,000 ເນາະ, ແລ່ງ 50,000 ຫາ 60,000 ຫຼັງຈາກທີ່ເລີ່ມຍື່ນ ETF ແລ້ວແມ່ນບໍ່ ໄດ້ຮັບການອະນຸມັດຢູ່ຊ່ວງນີ້ແຫຼະ ທຸກຄົນເລີ່ມເກັບສະສົມຢູ່ກ້ອນນີ້ເລີຍ ກ້ອນນີ້ທີ່ເປີດກຣາຟໃຫ້ທຸກຄົນເບິ່ງນີ້ເນາະ, ພ້ອມກັບ halving ຂອງບິດຄອຍຄັ້ງທີສີ່ທີ່ຈະເກີດຂຶ້ນ ພ້ອມກັບຂ່າວດີທີ່ ETF ຜ່ານ ລັດຖະບານເລີ່ມຫັນມາເບິ່ງບິດຄອຍ ເລີ່ມຫັນເຂົ້າມາຕະຫຼາດ ເລີ່ມໃຫ້ແຮງສະໜັບສະໜູນ ພ້ອມກັບແຮງ halving ຕະຫຼາດກໍເລີຍກັບຂຶ້ນໄປ. ຫຼາຍຄົນອາດຈະບໍ່ຮູ້ແມ່ນຫຍັງຄື halving. Halving ຄືການທີ່ບິດຄອຍລົດ supply ຂອງຕົວເອງລົງເຄິ່ງໜຶ່ງ ກໍຄືນັກຂຸດຈະໄດ້ໜ້ອຍລົງ ບິດຄອຍຈະໜ້ອຍລົງຈາກຕະຫຼາດ ຫຍັງປະມານນີ້. ຫຼາຍຄົນອາດຈະຄິດວ່າບິດຄອຍ ໃຜບໍ່ຮີບເກັບຕອນນີ້ກໍຕ້ອງບໍ່ເກັບແລ້ວເນາະ, ສຳລັບຫຼາຍຄົນວ່າໄວ້ ເບິ່ງໄວ້ປະມານນີ້ນະ ກໍຄື supply ມັນລົດເນາະ, ຫຼາຍຄົນຕ້ອງການຊື້ກໍຮີບເກັບຊ່ວງນີ້ແຫຼະ ຈັ່ງຊີ້ປະມານນີ້ທຸກຄົນ. ເລີ່ມເກັບຢູ່ກ້ອນນີ້ ແລ້ວກໍພຸ່ງຂຶ້ນໄປຢູ່ 100,000 ມາຈົນມາຮອດລາຄາກ່ອນທີ່ໄປຮອດແສນເນາະ. ອັນນີ້ມັນກຣາຟອາທິດທຸກຄົນ, ແຕ່ວ່າໃນລະຫວ່າງມື້ຍ່ອຍໆຢູ່ພວກນີ້ນະ ມັນກໍຍັງມີຂ່າວມາເສີມຕະຫຼາດຢູ່ຫຼາຍໆອັນ. ຄືໃນຊ່ວງປະມານນີ້ນະ ນັກລົງທຶນລາຍໃຫຍ່ຄື MicroStrategy ເລີ່ມເຂົ້າມາເກັບບິດຄອຍ ເລີ່ມເຂົ້າມາຊື້ ເລີ່ມເຂົ້າມາເກັບບິດຄອຍເປັນຊັບສິນຂອງບໍລິສັດ. ນັກລົງທຶນລາຍຍ່ອຍກໍ FOMO ເຂົ້າໄປອີກ FOMO ເຂົ້າໄປອີກ. ແລ້ວຊ້ຳບໍ່ໜຳ ດອກເບ້ຍຂອງເຟດເລີ່ມມີແນວໂນ້ມຊິລົດລົງຢູ່ບ່ອນນີ້ ເພາະວ່າຖັດມາກໍແລ້ວໂຄວິດແລ້ວເນາະ ອີ່ຫຍັງກໍເລີ່ມດີຂຶ້ນແລ້ວ ແມ່ນຫຍັງຊີ້ນະ. ຫຼາຍຄົນກໍ ຫຼັງຈາກທີ່ເສດຖະກິດມັນດີຂຶ້ນ ຫຼາຍຄົນກໍມີເງິນເຫຼືອມາຫຼິ້ນໃນຕະຫຼາດຄວາມສ່ຽງ ຕະຫຼາດທອງຄຳ ຕະຫຼາດຄອຍ ຫຍັງຊີ້ນະເນາະ, ກໍເຂົ້າມາຊື້ຢູ່ນີ້ ປັບຂຶ້ນມາ. ຫຼືແມ້ກະທັ່ງຕະຫຼາດຮຸ້ນເອງເນາະ ເມື່ອຕະຫຼາດສະຖຽນ ຫຼາຍຄົນກໍມີແບບວ່າ ເຂົາເຈົ້າເອີ້ນວ່າເງິນເຫຼືອເກັບ ບໍ່ຕ້ອງແບບວ່າເພື່ອເສດຖະກິດ ບໍ່ຕ້ອງເພື່ອຫຍັງແລ້ວ ມີເງິນເກັບຊິໄປລົງທຶນ ຫຼາຍຄົນກໍໄປຊອກລົງທຶນກັນໃນຊ່ວງນີ້. ລາຄາໄຫຼຂຶ້ນມາຈາກປະມານ 80,000 ຫຼັງຈາກທີ່ເລີ່ມ strategy ເລີ່ມເກັບເຂົ້າຊື້ ບໍລິສັດລາຍໃຫຍ່ຫຼາຍໆອັນເລີ່ມເກັບເຂົ້າຊື້ ລະໂດດຂຶ້ນມາ ປາບໆໆໆ ຂຶ້ນມານີ້ 100,000. ຫຼັງຈາກມາຮອດ 100,000 ແລ້ວ ມີຂ່າວຂອງພໍ່ໃຫຍ່ ຄັນທຸກຄົນຍັງຈື່ໄດ້ຢູ່ເນາະ ໃນນະໂຍບາຍພາສີ ຄືລາຄາທີ່ທຸກຄົນຈະເຫັນນະ ມັນຂຶ້ນມາເລື້ອຍໆ ມັນຕ້ອງການທີ່ຈະພັກຖານ ຖືກບໍ່? ທຸກຄົນອາດຈະຄິດວ່າມັນເປັນ circle ແມ່ນ ມັນເປັນ circle ແຕ່ວ່າ circle ມັນຕ້ອງມີປັດໄຈ ແລະ ປັດໄຈໂຕນີ້ນັ້ນກໍຄືນະໂຍບາຍທີ່ຂຶ້ນພາສີຂອງສະຫະລັດອາເມລິກາ. ຫຼັງຈາກທີ່ເຮັດການນະໂຍບາຍຂຶ້ນພາສີໄປແລ້ວ ກໍມີການລົດພາສີ ມີການຂຶ້ນພາສີ ແລ້ວກໍມີການຢ້ານໃນການຂຶ້ນພາສີ ກໍລົດພາສີ pause ພາສີ tariff pause ຫັ້ນເນາະ pause ອອກໄປ 90 ວັນ ບໍ່ຊັ້ນກໍບໍ່ເກັບພາສີເລີຍ ແມ່ນຫຍັງຊີ້ນະ. ຫຼາຍຄົນກໍເລີ່ມກັງວົນວ່າມັນຈະເປັນແນວໃດວະ ທຸກສິນຊັບສ່ຽງກໍຖືກເທຂາຍອອກໝົດ ມັນບິດຄອຍອາດຈະຂຽວ ແຕ່ວ່າດົນໆແລ້ວມັນກໍລົງຄືເກົ່າ. ຕະຫຼາດຮຸ້ນທອງຄຳມື້ນັ້ນຕົກພ້ອມກັນໝົດ ແຕ່ວ່າບິດຄອຍບວກຂຶ້ນມາກໍມີສັນຍານດີໜ້ອຍໜຶ່ງ. ຫຼາຍຄົນອາດຈະບອກວ່າ ນີ້ແຫຼະຄືສັນຍານທີ່ດີຂອງບິດຄອຍ ຄືເປັນຊັບສິນໃຫ້ຄົນຮູ້ວ່າທຸກຄັ້ງທີ່ວິກິດເສດຖະກິດຂອງໂລກ ພາຍໂລກຄວາມເປັນຈິງເກີດຂຶ້ນ ບິດຄອຍຍັງຢູ່. ຫຼາຍຄົນກໍຊິວ່າສັນຍານເປັນແນວນີ້ເນາະ ແຕ່ກໍແມ່ນຄວາມວ່າ ເມື່ອລາຄາລົງມາແລ້ວປຶບເນາະ ລົງມາຕື່ນກັບຕະຫຼາດລະ ວິກິດຕະຫຼາດທຸກຄົນ ລາຄາຕົກລົງມາ ແລ້ວລາຄາກໍກັບຂຶ້ນໄປຄືນ. ເມື່ອຫຼາຍໆຄົນຄິດໄວ້ວ່າ ເອີ ຄັນສົມມຸດຖອນອອກເງິນສົດ ເງິນສົດກໍຊິເຟີ້ ເອີ ຄັນຊິໄປຊື້ຮຸ້ນຊ່ວງນີ້ກໍຊິເຟີ້ ເອົາ ເຮັດຫຍັງກໍບໍ່ດີ ເຮັດແນວໃດບັດນີ້ຕ້ອງມາຊື້ບິດຄອຍ. ຫຼາຍຄົນກໍຊິ ໃນຊ່ວງນີ້ກໍເຮັດໃຫ້ກຣາຟນີ້ທຸກຄົນບໍ່ ຖິ້ມເຂັມລົງມາ ປາບຂຶ້ນມາອີກໜຶ່ງ. ທຸກຄົນສັງເກດເລີຍ ນີ້ຄືເດືອນ 3 ເດືອນ 3 ເດືອນ 2 ເດືອນ 4 ນີ້ເນາະ ຊ່ວງນີ້ເລີຍ ຊ່ວງເສດຖະກິດຜັນຜວນ. ແລ້ວບັດນີ້ກັບມາຕົກລົງມາ ຫຼັງຈາກຕົກລົງມາແລ້ວ ຫຼາຍຄົນແບບສົງໄສ ອີ່ຫຍັງຄືປັດໄຈທີ່ເຮັດໃຫ້ມັນພຸ່ງກັບຂຶ້ນມາຊ່ວງນີ້ຈາກ 74,000 ກັບຂຶ້ນໄປ 94,000 ຄືລາຄາປັດຈຸບັນນະຕອນນີ້ເນາະ. ເຮົາມາເບິ່ງກັນທຸກຄົນ ດຽວເປີດກຣາຟໃຫ້ທຸກຄົນເບິ່ງເນາະ. ປັດໄຈທີ່ເຮັດໃຫ້ລາຄາພຸ່ງຂຶ້ນ ແລະ ມີສິດທີ່ຈະໄປຮອດ 25,000 ຈາກ circle ຄັ້ງນີ້ ກໍຄື supply ຂອງບິດຄອຍໃນກະດານເທຣດລົດລົງຢ່າງຕໍ່ເນື່ອງ. ຄັນທຸກຄົນສັງເກດຈາກກຣາຟ ອັນນີ້ແມ່ນຂໍ້ມູນຈາກ CryptoQuant ເນາະ ສະແດງໃຫ້ເຫັນວ່າປະລິມານຂອງບິດຄອຍທີ່ເຫຼືອຢູ່ໃນ exchange ທົ່ວໂລກ ກຳລັງຈະລົດລົງຢ່າງຮຸນແຮງ. ຄັນທຸກຄົນສັງເກດກຣາຟກໍຈະເຫັນເນາະ ທຸກຄົນສັງເກດກຣາຟໄວ້ເນາະ. ອັນນີ້ມັນສື່ເຖິງຫຍັງ? ມັນມີຄວາມໝາຍວ່າຄົນທີ່ຊື້ບິດຄອຍໃນ exchange ຫັ້ນນະ ບໍ່ໄດ້ເກັບບິດຄອຍໃນ exchange ອີກຕໍ່ໄປ. ຫຼາຍຄົນເກັບບິດຄອຍເອົາໄປເກັບໄວ້ຂ້າງນອກ ບໍ່ວ່າຈະ hardware wallet ຫຼືອີ່ຫຍັງກໍຕາມແຕ່ເນາະ ແລ້ວບໍ່ຍອມຂາຍ ບໍ່ຍອມຂາຍ ເຮັດໃຫ້ອຸປາທານໃນຕະຫຼາດມັນລົດລົງ. ຫຼັງຈາກທີ່ທຸກຄົນຖອນອອກໄປໝົດແລ້ວ ແລ້ວບໍ່ຍອມຂາຍ ໃນຕະຫຼາດກໍຈະບໍ່ມີບິດຄອຍອີກຕໍ່ໄປ. ຕາມກົດຂອງເສດຖະສາດ ຖ້າ supply ລົດລົງ ແຕ່ demand ຍັງເທົ່າເກົ່າ ລາຄາຈະຖືກດັນຂຶ້ນ. Michael Saylor ບອກວ່າ Less supply, more demand, bullish pressure is building. ອຸປາທານລົດລົງ, ຄວາມຕ້ອງການເທົ່າເດີມ, ກົດດັນໃຫ້ລາຄາຂຶ້ນຢ່າງແນ່ນອນ. ເຮົາມາເບິ່ງອີກກຣາຟໜຶ່ງກໍຄື Global Money Supply ກຳລັງຈະລະເບີດ. ຂໍ້ມູນຈາກກຣາຟ M2 Money Supply ສະຫະລັດ, ຍີ່ປຸ່ນ, ຈີນ, ຢູໂຣບ ກຳລັງເພີ່ມແຮງ, ກຳລັງພິມເງິນອອກມາ ທີ່ທຸກຄົນເຫັນ M2 ນີ້ເນາະ M2 Supply M2 Money Supply ກໍຄືການພິມເງິນອອກມາ. ຖ້າທຸກຄົນຈື່ໄດ້ກໍຄືໃນຊ່ວງໂຄວິດ ກໍຄືຊ່ວງນັ້ນກໍຄືພິມເງິນກັນມາຕັ້ງແຕ່ຊ່ວງນັ້ນແລ້ວທຸກຄົນເນາະ ໃນກຣາຟຕົວນີ້ທີ່ໃຫ້ທຸກຄົນເບິ່ງ. ເມື່ອຄ່າເງິນເຟີ້ສູງຂຶ້ນ, ນັກລົງທຶນຈຳນວນຫຼາຍຕ້ອງມາຫາທາງທີ່ຈະຮັກສາຊັບສິນ ຫຼື ຮັກສາຄວາມມັ່ງຄັ່ງຂອງເຂົາເຈົ້າໄວ້ ຫຼື ສິນຊັບທີ່ປ້ອງກັນຄວາມສ່ຽງ. ຫຼາຍໆຄົນຄິດວ່າທຸກຄົນກໍເລີຍເບິ່ງຫາບິດຄອຍ. ມາເບິ່ງກັນໃນສະພາບເສດຖະກິດທີ່ບໍ່ແນ່ນອນທີ່ເຮົາເວົ້າກັນໄປໃນພໍ່ໃຫຍ່ນະໂຍບາຍຫັ້ນແຫຼະທຸກຄົນ ແລ້ວກໍເສດຖະກິດບໍ່ແນ່ນອນເນາະ ມັນຍັງມີການຕໍ່ສູ້ກັນນູ້ນນັ້ນນີ້ອີກ ຊ້ຳບໍ່ໜຳ ຊ້ຳເຕີມມາອີກກໍຄືການພິມເງິນ ຫຼື M2 Money Supply ທີ່ຈະເກີດຂຶ້ນ. ສະພາບເສດຖະກິດໂລກຍັງບໍ່ແນ່ນອນ ແຕ່ເງິນກຳລັງຈະໄຫຼເຂົ້າສິນຊັບສ່ຽງ, ຕະຫຼາດຫຸ້ນເລີ່ມຟື້ນໂຕຂຶ້ນມາ, ນັກລົງທຶນກໍເລີ່ມກັບເຂົ້າມາຫາສິນຊັບລົງທຶນທີ່ປ້ອງກັນຄວາມສ່ຽງຫຼາຍຂຶ້ນ. ບິດຄອຍກໍຄືໜຶ່ງໃນຫັ້ນ. ນີ້ແຫຼະຄືທຸກຄົນ ຄືເຫດຜົນທີ່ເຮັດໃຫ້ລາຄາພຸບອອກມາຈາກ 74,000 ກັບຂຶ້ນໄປຮອດ 94,000 93,000 ແລະ ມີສິດຈະໄປຮອດ 25,000 ຖ້າວ່າລັດຖະບານຍັງພິມເງິນກັນຢູ່ຈັ່ງຊີ້ຕໍ່. ແລະ ທຸກຄົນຈະເຫັນວ່າຄັນທຸກຄົນອ່ານປຶ້ມບິດຄອຍເນາະ ອ່ານປຶ້ມບິດຄອຍທີ່ມັນພິມອອກມາໃນປະ ໃຫ້ທຸກຄົນເບິ່ງນີ້ເນາະ. ຄັນທຸກຄົນອ່ານປຶ້ມບິດຄອຍ ຈະຮູ້ວ່າບິດຄອຍມັນຖືກສ້າງຂຶ້ນມາເພື່ອຫຍັງ? ມັນຖືກສ້າງຂຶ້ນມາເພື່ອຫຍັງທຸກຄົນ? ຄອມເມັນໄດ້ ໃຜທີ່ອ່ານປຶ້ມນີ້ໄວ້ເນາະ.